ບາງຄົນນີ້ໃສ່ຕົວເອງນີ້ໄປບັງລູກປືນ ໄປບັງລູກປືນ ເພື່ອໃຫ້ອັນຜູ້ຢູ່ທາງຫຼັງນີ້ຂຶ້ນມາໄປຕີ ໄປຕີແດ່. ແບບວ່າໃຊ້ແຮງງານໄດ້ຫຼາຍຄົນ ໜຶ່ງ ສອງ ສາມ ແລ້ວກໍດຶງ ໜຶ່ງ ສອງ ສາມ ແລ້ວກໍດຶງຫັ້ນນະ ດຶງແລ້ວກໍແບບວ່າໂຕອັນປືນໃຫຍ່ຫັ້ນນະ ເຂົາບໍ່ແພ້ແລ້ວກໍມັນຈະໄລ່ລົງໄປອີກຫັ້ນນະ ແລ້ວກໍມີບາງຄົນກໍໃສ່ຕົວເອງໄປບັງ ໄປວ່າໄປຮອງພື້ນຫັ້ນນະ. ອໍ ໄປເປັນຮອງພື້ນ. ຮອງພື້ນແບບບໍ່ໃຫ້ອັນປືນໃຫຍ່ຫັ້ນແບບວ່າລົງໄປເນາະ ຍອມສະຫຼະຊີວິດ. ຄົນຫວຽດນາມກໍເອົາທຸງນີ້ ທວດໄຊຊະນະ. ເຫັນຢູ່ວິດີໂອ. ລູກດຽວນະ. ລູກດຽວ. 900. 60 ກິໂລ. 60. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ນະຕອນນີ້ເຮົາຢູ່ທີ່ເມືອງດຽນບຽນຟູເນາະ ນີ້ແຂວງ ປະເທດຫວຽດນາມເນາະ ຢູ່ກັບນີ້ອາຄາຍາມີເດີ. ເຂົ້າໄປຕິດຕາມໃຫ້ແດ່. ຕາມໜ້າຈໍ ຕາມໜ້າຈໍ. ຄືມື້ນີ້ເຮົາຢູ່ສະຖານທີ່ຮ່ອງຮອຍປະຫວັດສາດແຫ່ງໜຶ່ງທີ່ມີຊື່ສຽງໂດ່ງດັງທີ່ສຸດໃນໂລກເລີຍເນາະ. ຄືຖ້າຜູ້ໃດຮຽນປະຫວັດສາດໂລກເນາະ ຈະມີໃນປະຫວັດສາດໂລກເລີຍ ໂຕບົດນີ້ເນາະ ຄືບັ້ນຮົບດຽນບຽນຟູເນາະ ການຕໍ່ສູ້ລະຫວ່າງ ແມ່ນຫຍັງເກາະ ລະ ອັນເຈົ້າອານານິຄົມກັບຜູ້ອັນຖືກກົດຂີ່ກົດຂີ່ນະ ກໍຄື ເວົ້າງ່າຍໆຄືລະຫວ່າງ ແມ່ນຫຍັງເກາະ ຝຣັ່ງເສດກັບອັນຊາວຫວຽດນາມເນາະ ທີ່ຕໍ່ສູ້ກັນເນາະ. ນີ້ຄືເຮົາຢູ່ໃນຖານທັບຂອງຝຣັ່ງເສດເນາະ. ຕອນນີ້ດຽວຊິພາໄປເບິ່ງຮ່ອງຮອຍ ຍັງຫຼົງເຫຼືອຫຼາຍໆຢ່າງຢູ່. ດຽວຂຶ້ນໄປເດີຕອນນີ້ ນີ້ ນີ້ເນາະ ຮ່ອງຮອຍປະຫວັດສາດ ປີ ຄ.ສ. 1954 ທີ່ກະປະລາໄຊໄປ. ຈຸດນີ້ເຂົາເອີ້ນວ່າ A1 ເດີ ຫຼື A1 ເນາະ ບໍ່ແມ່ນ A1 ເປັນພາສາຫວຽດນາມ A1 ເນາະ ເປັນທີ່ຕັ້ງຖານທັບສຸດທ້າຍຂອງຝຣັ່ງເສດເນາະ ກ່ອນຈະປະລາໄຊໃຫ້ຫວຽດນາມເນາະ. ໂຕນີ້ ຈຸດນີ້ເລີຍຄື ດຽວຂຶ້ນໄປຮອດຈຸດເທິງແລ້ວຊິອະທິບາຍໃຫ້ທຸກຄົນໄດ້ຟັງກັນອີກເທື່ອໜຶ່ງ. ຕອນນີ້ຮູ້ສຶກວ່າພວກຕົ້ນໄມ້ສັກ ຕົ້ນໄມ້ຫຍັງຄືວ່າໃຫຍ່ຂຶ້ນຫຼາຍ ເພາະວ່າຜ່ານມາຫຼາຍສິບປີແລ້ວ. ປີ ຄ.ສ. 1954 ເດີ ບໍ່ແນ່ໃຈວ່າຖືກ ພ.ສ. ປີໃດ. ນີ້ຄື ຮູ້ສຶກວ່າຍັງມີກິ່ນອາຍ. ນີ້ມັນເປັນຮ່ອງຂຶ້ນເມືອເດີ ແຕ່ວ່າຕອນນີ້ຄືວ່າ ຮູ້ສຶກວ່າມັນຕຶບຂຶ້ນຫຼາຍພໍສົມຄວນ ເນື່ອງຈາກວ່າບໍ່ໄດ້ມາຖາງ. ໄປໆ ດຽວຊິອະທິບາຍໃຫ້ທຸກຄົນໄດ້ຟັງກັນອີກ. ມັນຈະມີເສັ້ນທາງໜຶ່ງເນາະ ມັນມີເສັ້ນທາງຂຶ້ນມາ ຂຶ້ນມາກໍເປັນຫຼຸມນະ ຂຶ້ນມາ ຂຶ້ນມາແບບເຂົາຂຸດຂຶ້ນມາ ຄືຫວຽດມິງເນາະ ທາງຫວຽດນາມເໜືອ ທະຫານຫວຽດນາມເໜືອຂຸດຂຶ້ນມາ ເພື່ອຊິມາໂຈມຕີຝຣັ່ງເສດຢູ່ຄ້າຍນີ້. ເອີ້ນລົດອີ່ຫຍັງກໍ ລົດຖັງ. ລົດຖັງ Xe tăng ພາສາຫວຽດນາມແລ້ວເນາະ. ຄືເຂົາບອກວ່າພູເຂົາ ມັນຈະມີພູເຂົາລັກສະນະແບບນີ້ຫ້າລູກເນາະ ທີ່ເປັນແບບວ່າຖານຍຸດທະສາດຂອງຝຣັ່ງເສດນະ ທີ່ແບບວ່າເຂົາຕັ້ງຖານທັບທະຫານຂຶ້ນໃສ່ນີ້ ແລ້ວກໍເຂົາຈະລ້ອມເຫຼັກໜາມເນາະ ເຫຼັກໜາມອ້ອມ ແລ້ວກໍການສົ່ງສະບຽງອາຫານແມ່ນເຂົ້າມາໃຫ້ພວກທະຫານລຳລຽງ ມາໃຫ້ທະຫານຝຣັ່ງເສດຢູ່ດ້ານໃນນີ້ເນາະ ຄືເຂົາຈະເອົາໂຍນນີ້ປ້ອນມາ ປ້ອນລົງມາ ປ້ອນລົງມານະ. ແລ້ວກໍໂຕນີ້ຄືເປັນອີກຈຸດໜຶ່ງທີ່ເປັນຈຸດຍຸດທະສາດຂອງແບບວ່າທະຫານຝຣັ່ງເນາະ ເຂົາເອີ້ນວ່າພູເຂົາ A1 A1 ຫັ້ນນະເນາະ. ໂຕນີ້ເນາະ ທະຫານຫວຽດນາມເໜືອ ຫຼືວ່າທະຫານຫວຽດມິງເນາະ ເຂົາຂຸດນີ້ ເຂົາຂຸດແບບວ່າເປັນຮ່ອງ ເປັນຮ່ອງຂຶ້ນມາ ຂຶ້ນມາ ຂຶ້ນມາ ມາຕີເນາະ ມາຕີຝຣັ່ງເສດເນາະ. ໃຊ້ເວລາໄປປະມານ 39 ວັນ 39 ຄືນເນາະ ຈົນຮອດມື້ແບບວ່າ 4 ໂມງ 30 ນາທີຂອງຕອນເຊົ້າວັນທີ 7 ເດືອນ 5 ປີ 1954 ເນາະ ເຂົາຈຶ່ງສາມາດຕີເອົາຊະນະໄດ້ພູເຂົາລູກນີ້ເນາະ. ນີ້ ໃນທີ່ສຸດກໍແບບວ່າຝຣັ່ງເສດກໍຍອມແພ້ນະ. ດຽວຊິພາໄປເບິ່ງຮ່ອງຮອຍ. ຂົນລຸກ. ແລ້ວກໍເຂົາວ່າມີອັນວີລະຊົນນາຍທະຫານແມ່ນຫຍັງ ແບບວ່າຜູ້ໄດ້ເສຍສະຫຼະຢູ່ພີ້ຫຼາຍເນາະ. ລົດຖັງ. ລົດຖັງນີ້ ລົດຖັງ. ອັນນີ້ແມ່ນເຂົາຍິງຢູ່ຫັ້ນເລີຍເນາະ. ອັນນີ້ຄືລົດຖັງຂອງຫວຽດນາມເໜືອ ທີ່ໃຊ້ໃນການຕໍ່ສູ້. ຄືຮູ້ບໍ່ວ່າວິທີການທີ່ເຂົາເຂົ້າມາຕີທະຫານຝຣັ່ງຂອງຫວຽດນາມທີ່ຊານຊະລາດ ທີ່ນຳພາໂດຍນາຍພົນ ວໍ ງວຽນ ຢັບ ເດີ ມັນຈະເປັນໜຶ່ງໃນ 10 ຂອງນາຍພົນທີ່ວ່າທີ່ມີຊື່ສຽງໂດ່ງດັງເນາະ ທີ່ສຸດໃນໂລກ ຕິດອັນດັບໂລກເລີຍເນາະ. ຄືວິທີແຜນຂອງພໍ່ເຖົ້າໂຕນັ້ນກໍຄື ຝຣັ່ງເສດເຂົາໃສ່ອັນເຫຼັກໜາມເຫຼັກລວດນີ້ເນາະ ລ້ອມພູເຂົາທັງໝົດນີ້ ແລ້ວກໍບໍ່ມີທາງຂຶ້ນມາ ບໍ່ມີທາງສາມາດຂຶ້ນມາຕີໄດ້ນະ ທາງຫວຽດນາມເໜືອ. ແລ້ວກໍເຂົາຈຶ່ງຫາວິທີກໍຄື ນີ້ ເຂົາດຶງເອົາພວກປືນໃຫຍ່ແມ່ນຫຍັງໄປປະກອບໄວ້ຢູ່ ມັນບໍ່ເຫັນ ຕອນນີ້ມີໝອກຫຼາຍ ມັນມີພູເຂົາອ້ອມໝົດເດ້ ເຫັນບໍ່? ພຸ້ນ ຢູ່ໄກພຸ້ນ ເຂົາດຶງເອົາປືນໃຫຍ່ຂຶ້ນໄປພູເຂົາເນາະ ຂຶ້ນໄປ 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 ແລ້ວກໍເຂົາມາແບບວ່າຍິງປືນຖະຫຼົ່ມມາໃສ່ ແລ້ວກໍມັນຈະມີພວກຢູ່ພາກພື້ນນີ້ເນາະ ທີ່ເຈາະດິນໃຕ້ດິນຂຶ້ນມາ ຂຶ້ນມານີ້ນະ ມາຕີ ມາຕີ ແບບວ່າປະສານກັນເນາະ. ໂອ້ ເກັ່ງ ຫວຽດນາມເໜືອຖືວ່າແບບວ່າເລື່ອງອັນລັກຕີໂຈມຕີຖືວ່າເກັ່ງ. ນີ້ ຍັງເຫຼືອຮ່ອງຮອຍຂອງມັນຢູ່. ໂອ້ ຕອນນັ້ນເຂົາຂີ່ນີ້ ອັນນັ້ນຕີເສິກເນາະ. ເອີ ແບບວ່າມີທະຫານ ຖ້າວ່າໄປເບິ່ງສາລະຄະດີບັນຮອບດຽນບຽນຟູ ເຮົາຈະເຫັນແບບວ່າທະຫານຂອງຫວຽດນາມກໍເສຍຫຼາຍເນາະ ກໍທະຫານຂອງຝຣັ່ງເສດກໍເສຍຫຼາຍເນາະ. ຢ່າງທີ່ບອກໄປເນາະ ເປັນຫຼາຍວັນລຽນຕິດກັນເນາະ ຈຶ່ງແບບວ່າຕີຊະນະ ທາງຝຣັ່ງເສດກໍຍອມແພ້ໄປ. 39 ວັນຊິ 39 ວັນ 39 ຄືນພຸ້ນນະ. ນີ້ໆໆໆ ອັນນີ້ຄືແບບວ່າ ອັນນີ້ຄືບ່ອນອັດຖິຂອງແບບວ່າສີ່ວີລະຊົນທີ່ແບບວ່າໄດ້ເສຍສະຫຼະໄປ ໄດ້ເສຍສະຫຼະໄປໃນບັນຮົບຕອນນີ້ ນີ້ ລົດຖັງນີ້ ວັນທີ 1 ເດືອນ 4 1954 ຄືມີບາງຄົນຫັ້ນນະ ເວລາເຂົາຈະແບບວ່າ ຝຣັ່ງເຂົາຊິວ່າຈັ່ງໃດ ຝຣັ່ງເຂົາຍິງປືນລົງອອກມາຈາກອັນນີ້ນະ ບ່ອນອັນຖານທັບຂອງເຂົານີ້ ນີ້ ບາງຄົນນີ້ໃຊ້ຕົວເອງນີ້ໄປບັງລູກປືນ ເອີ ໄປບັງລູກປືນ ເພື່ອໃຫ້ອັນຜູ້ຢູ່ທາງຫຼັງນີ້ຂຶ້ນມາ ໄປຕີແດ່. ນີ້ຄືແບບວ່າເສຍສະຫຼະ. ແລ້ວກໍບາງເທື່ອແບບວ່າຕອນເຂົາແບບວ່າດຶງອັນປືນໃຫຍ່ຂຶ້ນໄປເຂົາ ເພາະວ່າເຂົາໃຊ້ແຮງງານຄົນເດ້ ດຶງປືນໃຫຍ່ຂຶ້ນໄປແບບໃຊ້ແຮງງານໄດ້ຫຼາຍຄົນ ໜຶ່ງ ສອງ ສາມ ແລ້ວກໍດຶງ ໜຶ່ງ ສອງ ສາມ ແລ້ວກໍດຶງຫັ້ນນະ ດຶງແລ້ວກໍແບບວ່າໂຕອັນປືນໃຫຍ່ຫັ້ນນະ ເຂົາບໍ່ແພ້ແລ້ວກໍມັນຈະໄລ່ລົງໄປອີກຫັ້ນນະ ແລ້ວກໍມີບາງຄົນກໍໃຊ້ຕົວເອງໄປບັງ ໄປວ່າໄປຮອງພື້ນຫັ້ນນະ. ອໍ ໄປເປັນຮອງພື້ນ. ຮອງພື້ນແບບບໍ່ໃຫ້ອັນປືນໃຫຍ່ຫັ້ນແບບວ່າລົງໄປເນາະ ຍອມສະຫຼະຊີວິດພຸ້ນເດ້ ຫຼາຍໆຄົນ. ດຽວເຮົາຊິເຂົ້າໄປເບິ່ງ ທະຫານສະໄໝນັ້ນຄື ໂອ້ໂຫ ສຸດຍອດເລີຍ. ຄືອຸດົມການຂອງຫວຽດນາມເໜືອໃນສະໄໝນັ້ນ ຄືເຂົາແບບວ່າເຮັດເພື່ອ ແບບວ່າເຮັດເພື່ອແບບປະຊາຊົນ ວ່າເຮັດເພື່ອແບບປົດປ່ອຍນະ ປົດປ່ອຍປະເທດຫັ້ນນະ. ມັນຈະມີມັກຄຳເວົ້າອັນໜຶ່ງຂອງອັນແບບວ່າໂຮຈິມິງເນາະ ວ່າ Không có gì quý hơn độc lập tự do ເນາະ ຖ້າວ່າຊິແປຕາມອັນພາສາລາວຄື ບໍ່ມີສິ່ງໃດທີ່ສຳຄັນໄປກວ່າເອກະລາດ ແລະ ອິດສະຫຼະພາບເນາະ. ເອົາຄຳເວົ້າຂອງໂຕນີ້ເປັນອະມະຕະເລີຍ ແບບວ່າຍອມແລກທຸກສິ່ງທຸກຢ່າງເພື່ອເອກະລາດ ແລ້ວກໍອິດສະຫຼະພາບຂອງຕົວເອງນະ ຂອງປະເທດຕົວເອງ ຂອງປະເທດຕົວເອງຫັ້ນນະ. ຢ່າງທີ່ບອກໄປນີ້ຄື ແບບວ່າໂຕບັນຊາການຕີນຳຝຣັ່ງໂຕນີ້ເນາະ ຈະເປັນນາຍພົນ ວໍ ງວຽນຢັບ ເພິ່ນໄດ້ເສຍຊີວິດໄປໃນ 2011 ເນາະ ອາຍຸ 103 ປີ. ຮະ? ໄດ້ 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 ເບິ່ງ ນີ້ ຖ້າວ່າ ຖ້າເຮົາໄປເບິ່ງສາລະຄະດີ ມັນຍັງຈະເຫັນແບບວ່າຝຣັ່ງເສດເຂົາເອົາມື ຍົກມືຂຶ້ນຢູ່ນີ້ ດຽວຊິບອກໃຫ້. ໂອ້ ອັນນີ້ນີ້ຄົນຕາຍ ໂອ້ ກອງເປັນສົບເປັນແຖວເປັນແຖວແຕ່ກີ້ນະ. ຂົນລຸກນະ. ເປັນຄົນນອນລຸກແລ້ວເຫລອ? ກູຈັບ ນີ້ ຖ່າຍພີ້ມາ ຖ່າຍ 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 ຢູ່ເທິງ ເທິງ ຢູ່ເທິງ. ມັນເຂົ້າຕົວລະ? ບໍ່ ຂ້າມມາ ມີອັນ ຫຼັງຈາກທີ່ແບບວ່າ ຫຼັງຈາກທີ່ຝຣັ່ງເສດເຂົາຍອມແພ້ເນາະ ຍົກທຸງຂາວແພ້ແລ້ວກໍ ເຂົາກໍຈະເອົາປືນຈາກນີ້ ອອກມາຈາກນີ້ເນາະ ມາມອບ ແລ້ວກໍຈະມີທະຫານຫວຽດນາມຢູ່ຕາມນີ້ເນາະ ສີ່ຫ້າຄົນເອົາປືນຈີ່ຈາກນີ້ອອກມາ ແລ້ວກໍມີຄົນຕາຍເປັນກອງແຖວນີ້. ຄົນຫວຽດນາມເຂົານະ ມັນຈະມີຮູຢູ່ຫັ້ນ ດຽວຊິບໍ່ ນີ້ ດຽວຊິໄປອັນສາທິດໃຫ້ເບິ່ງ ມາທີ່ຄູ. ນີ້ ເຂົ້າໄປໄດ້ ຄືບາງຄົນນີ້ຕອນຂຸດອະນະ ຕອນຂຸດ ຂຸດ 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 ຂຸດນີ້ ແບບວ່າບໍ່ໄດ້ກິນເຂົ້າແມ່ນຫຍັງເນາະ ແບບວ່າບາງຄົນກໍແບບວ່າສະຫຼົບເປັນລົມໄປຢູ່ໃນຫັ້ນກໍມີວ່າແນວນັ້ນ. ອໍ ຂຸດຕົວນີ້ ເຈາະ ເຈາະ ເຈາະເຂົ້າມາ ມາຕີຝຣັ່ງ. ໂອ້ ໂຫດ. ອັນນີ້ຄືຮ່ອງຮອຍເກົ່າ ອັນນີ້ຮ່ອງຮອຍເກົ່າ. ແລ້ວເຮົາເຂົ້າໄປໄດ້ບໍ່? ໂອ້ ມືດ ໂອ້ຍ ຕົກໃຈໝົດ. ອີຫຍັງ? ຊ່ວຍຈົງອະ ຕົກໃຈໝົດ. ມາພີ້ ມາພີ້. ອໍ ນີ້ ຮູບປັ້ນ ຮູບປັ້ນຜູ້ບັນຊາຂອງອັນ ນາຍພົນ ນາຍພົນຫຍັງຂອງຝຣັ່ງເສດ ເຫັນບໍ່? ຕົກໃຈໝົດ. ປ້າ ຄິດວ່າຄົນເຮົາເນາະ. ນີ້ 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 ຮ່ອງຮອຍເກົ່າ ເຫຼັກມີຫຍັງຍັງຫຼາຍ. ໂອ້ ພໍດີເຮົາໃສ່ໂກໂປຖ່າຍແລ້ວກໍມືດໜ້ອຍໜຶ່ງ. ມາ ຕົກໃຈເມື່ອກີ້ນະນີ້. ເອີ ຄື ຍົກມາພີ້ ຮ້ອນເນາະ. ຄື ຮູ້ບໍ່ວ່າອັນຄົນ ຫຼືວ່າສົບຢູ່ພີ້ເນາະ ເມື່ອຍ້ອນກັບໄປ 60-70 ປີທີ່ແລ້ວນະ ປີ ຄ.ສ. 1954 ນີ້ ກອງເປັນແຖວນະ ຫຼາຍເນາະ. ແລ້ວກໍນາຍພົນຜູ້ບັນຊາການຂອງຝຣັ່ງເສດກໍຂ້າຕົວຕາຍຢູ່ນີ້ຄືກັນເນາະ ຫຼັງຈາກທີ່ປະລາໄຊແລ້ວກໍ ນີ້ ຕົກໃຈທຳອິດນະ. ໂອ້ ຝຣັ່ງເສດ. ອັນນີ້ນະ ປາໂທ ໂຫດແທ້. ເຂົາບັນຊາການຢູ່ນີ້ ຢ່າງທີ່ບອກໄປເນາະ ນາຍພົນຜູ້ບັນຊາການ ລືມ ດຽວຊິໄປຫາເສີດຊື່ມາເບິ່ງກ່ອນ ເພາະວ່າລືມຂໍ້ມູນ ແບບວ່າຫຼັງຈາກທີ່ປະລາໄຊແລ້ວກໍຂ້າຕົວຕາຍນະ ເປັນແນວນີ້ເລີຍ. ຂ້າຕົວເອງ. ເອີ ຂ້າຕົວເອງຕາຍເລີຍ. ເອີ ເພາະວ່າຈະໄດ້ກໍ ເພາະຈະໄດ້ກໍຕາຍແລ້ວ ບໍ່ລອດແລ້ວ. ມັນແຕກແລ້ວເດ້. ສະແດງວ່າທາງພຸ້ນ ທາງຝຣັ່ງເສດກັບທາງຫວຽດນາມກໍແບບເສຍສະຫຼະພໍໆກັນເນາະ. ເອີ ແຕ່ວ່າຄືອັນ ມັນອັນເຫດຜົນຕ່າງກັນ ເສຍສະຫຼະຄືກັນຢູ່ ແຕ່ວ່າຕ່າງກັນ ຄືຫວຽດນາມເຂົາຕີເພື່ອຈະເອົາແຜ່ນດິນຕົວເອງກັບຄືນມາ. ອໍ ແຕ່ວ່າຝຣັ່ງເຂົາສູ້ເພື່ອຈະຮັກສາອານານິຄົມທີ່ຕົວເອງລ່າມາ ອໍ ໃຫ້ໄດ້. ຕ່າງກັນເດ້ ຕ່າງກັນ ແຕ່ວ່າສະຫຼະເສຍ ສະຫຼະ ເອີ ສະຫຼະ ແຕ່ວ່າຄືຖ້າເປັນນ້ອງນີ້ ອັນໜຶ່ງນີ້ປົກປ້ອງເພື່ອປົກປ້ອງຄອບຄົວຕົວເອງ ກັບອັນໜຶ່ງເພື່ອແບບວ່າ ປົກປ້ອງຊາດ ປົກປ້ອງສິ່ງທີ່ເຈົ້າໄປຫາມາໄດ້ນີ້ ເຈົ້າ ອໍ ຊິປົກປ້ອງອັນໃດ? ຄັນວ່າຄືນ້ອງມີລົດມີລາງນຳສີໄລແລ້ວຫັ້ນນະ ກັບແມ່ສີໄລແລ້ວ ນ້ອງຊິເອົາອັນໃດ? ອໍ ກໍແມ່ສີໄລ. ເອີ ນັ້ນແຫຼະ ຖ້າວ່າໃນສະຖານະການແບບນັ້ນກໍ ຫວຽດນາມກໍຄືແບບເພື່ອຊ່ວຍແມ່ຕົວເອງໄວ້ ເຮົາກໍເລີຍວ່າຕົວເອງຕາຍກໍບໍ່ເປັນສັງຫັ້ນນະ. ເພື່ອໃຫ້ມັນລອດເນາະ ເພື່ອໃຫ້ແມ່ຕົວເອງລອດ. ຄືເວລາເຂົາຊິໂຈມຕີ ຄືແບບວ່າໂຈມຕີພ້ອມກັນເນາະ ຢ່າງທີ່ບອກໄປເນາະ ແຕ່ລະພູເຂົານະ ເຂົາຈະໄປຕັ້ງປືນໃຫຍ່ມາໝົດ ແລ້ວກໍຍິງຖະຫຼົ່ມມາ ແລ້ວກໍຈະມີພວກຢູ່ພາກພື້ນນີ້ຂຶ້ນມາແຕ່ລະຈຸດເນາະນີ້ ແບບວ່າຂຸດມາຫຼາຍຮູ ຫຼາຍເສັ້ນທາງນະ ເສັ້ນນີ້ເດີ ຢູ່ຝັ່ງນີ້ເດີ ທາງນີ້ເດີ ຂຸດມາ ຂຸດມາ ຂຸດມາ. ອັນນີ້ແມ່ນເສັ້ນທາງເຂົາຫຼົບມາເດ້ນີ້. ເສັ້ນທາງເຂົາຫຼົບມາ ຫຼົບມາ ຫຼົບມາ. ອໍ ແລ້ວກໍໃນສຸດກໍຊະນະ ຊະນະແລ້ວກໍເຫັນຢ່າງທີ່ບອກໄປເນາະ ອັນຝຣັ່ງເສດກໍກົ້ມຫົວອອກມາ ແລ້ວກໍຄົນຫວຽດນາມກໍເອົາທຸງນີ້ ທວດໄຊຊະນະ. ເຫັນຢູ່ວິດີໂອເຂົາຖ່າຍໄວ້ ໂຫດ ໂຫດ. ນີ້ຄືຈຸດກຳເນີດ ຫຼືວ່າບ່ອນທຳອິດທີ່ແບບວ່າເຮັດໃຫ້ຫວຽດນາມມີຊື່ສຽງໂດ່ງດັງໄປກ່ຽວກັບເລື່ອງສົງຄາມນີ້ແຫຼະ ຈຸດນີ້ເລີຍ. ຫຼັງຈາກຝຣັ່ງເສດອອກໄປກໍມີອາເມລິກາເຂົ້າມາແທນອີກ. ມາຕີເສິກອີກ. ມາແບບວ່າມັນ ຕອນຫຼັງ ຕອນອາເມລິກາເຂົ້າມາ ມັນຈະເປັນແບບວ່າ ເຂົາແບ່ງເປັນຫວຽດນາມໃຕ້ ຫວຽດນາມເໜືອອອກມາ. ຕອນນີ້ເຮົາຊິພາໄປເບິ່ງຫຼຸມລະເບີດເນາະ ລະເບີດບອມທີ່ເຂົາຖິ້ມລົງມາ ຝຣັ່ງເສດຖິ້ມລົງມາ. ຕົ້ນໄມ້ໃຫຍ່. ຫຼັງຈາກທີ່ປະລາໄຊໄປແລ້ວ ເຫັນບໍ່ ນີ້ເສັ້ນທາງທີ່ເຂົາຂຸດເຂົ້າມານີ້. ໂອ້ໂຫ. ຄົນຕາຍເປັນແຖວນະ. ເຫຼືອໄວ້ແຕ່ປະຫວັດສາດ. ຍັງມີແບບວ່າເຫຼືອໄວ້ແຕ່ກິ່ນອາຍຂອງເສດສົງຄາມ ຄືຄຳວ່າສົງຄາມນີ້ບໍ່ມີຫຍັງດີນະ ບໍ່ວ່າຈະເກີດຂຶ້ນໂດຍເຫດຜົນໃດກໍແລ້ວແຕ່ ບໍ່ມີຫຍັງດີ ມີແຕ່ເສຍຫາຍຕໍ່. ມີແຕ່ເສຍຫາຍທັງສອງຝ່າຍເນາະ. ນີ້ ອ່ານຂໍ້ມູນເບິ່ງ. ເຫັນບໍ່ ລູກລະເບີດ ຂຸມລະເບີດໃຫຍ່ສຸດເລີຍ ລູ ອັນນີ້ລະເບີດຖິ້ມໃສ່ແລ້ວກໍມັນຈະແຕກເປັນຂຸມເດ. ແຕ່ວ່າເຂົາລະເບີດຖິ້ມໃສ່ແລ້ວກໍມັນຈະແຕກອອກມາ. ໂຕນີ້ເຂົາຖິ້ມລົງ ຖືວ່າເປັນແບບວ່າອະນຸສອນສຸດທ້າຍທີ່ແບບວ່າການສິ້ນສຸດການຕໍ່ສູ້ລະຫວ່າງຝຣັ່ງເສດກັບຫວຽດນາມເນາະ. ເຂົາຖິ້ມລົງມື້ອັນ 8 ໂມງ 30 ນາທີ ຂອງມື້ວັນທີ 6 ເດືອນ 5 ປີ 1954 ເດີ. ນ້ຳໜັກຂອງມັນໜັກຢູ່ 960 ນັ້ນແຫຼະ 960 ກິໂລກຣາມເນາະ ນ້ຳໜັກຂອງລູກລະເບີດລູກນີ້. ໂອ້ ລູກດຽວນະ? ເອີ. ເຮົາຄິດວ່າຫຼາຍໆລູກ. ລູກດຽວ. ໂອ້ 900 60 ກິໂລ. 60. ອືຫື. ປາໂທ້. ຮ່ອງຮອຍທີ່ຍັງຫຼົງເຫຼືອ ຄືຕອນນີ້ອິນເຕີເນັດເຮົາເຂົ້າບໍ່ໄດ້ ແລ້ວກໍຂໍ້ມູນບໍ່ຄ່ອຍແບບວ່າ ຄົບຖ້ວນ ບໍ່ຄ່ອຍຄົບຖ້ວນນະ ກໍເລີຍວ່າບໍ່ກ້າອະທິບາຍຈັ່ງໃດເນາະ ເຮົາບໍ່ແນ່ໃຈ. ອັນໃດທີ່ເຮົາບໍ່ຮູ້ ເຮົາຊິບໍ່ອະທິບາຍເນາະ ເລື່ອນໄປເລື້ອຍໆ. ໂອ້ ຮ່ອງຮອຍທີ່ຍັງຫຼົງເຫຼືອ. ໂອ້ ຮະ ເສັ້ນຕໍ່ລະຫວ່າງຫ້ອງຕໍ່ຫ້ອງທີ່ເຂົາຂຸດເຂົ້າມາ ໄປຫາກັນ. ຮະ ຄືກັນຕະ ທີ່ເພື່ອນມາ. ບໍ່ແມ່ນ ລົງມາ. ເຫຼືອໄວ້ແຕ່ຮ່ອງຮອຍ. ປະຫວັດສາດ. ເອີ. ໂອ້ຍ ຟັງແລ້ວກໍຂົນລຸກ. ນີ້ເສັ້ນທາງເຂົ້າ ອັນນີ້ຄືເສັ້ນທາງເຂົ້າແບບວ່າ ອັນ ຂອງອັນທາງເຂົ້າຂອງອັນທະຫານຝຣັ່ງ ເລື່ອງເວົ້າພວກຄວນຟັບ ທາງເຂົ້າແມ່ນຢູ່ນີ້ແຕ່ຕະກີ້ນະ. ໂອ້ ຖ້າຍ້ອນເວລາກັບໄປໃນສະໄໝນັ້ນ ຢູ່ພີ້ນີ້ກະດູກກອງ ເຕັມແຕ່ ຕ່ກະດູກ ເຕັມ. ຄືຕ້ອງເຂົ້າໃຈວ່າດັ້ງເດີມເນາະ ໂຕນີ້ຈະເອີ້ນຊື່ວ່າເມືອງແຖງນະ ເມືອງແຖງມັນຈະເປັນດິນແດນຂອງຄົນຊົນເຜົ່າໄທດຳ ຜູ້ໄທດຳເນາະ ໄທດຳ ໄຕ້ດຳຫັ້ນນະ ເຂົາຈະເອີ້ນວ່າໄຕ້ ຊົນໄຕ້ດຳ. ຫຼັງຈາກແຕກ ຝຣັ່ງເສດເຂົ້າມາປົກຄອງ ແລ້ວກໍຝຣັ່ງເສດແຕກໄປ ແລ້ວກໍກາຍເປັນຂອງຫວຽດນາມ ຈົນຮອດທຸກມື້ນີ້. ລົດຖັງ ນີ້ ພວກນີ້ຄືກັບໃສ່ລູກປືນສະໄໝກ່ອນເດີ ເຂົາຍັງເກັບໄວ້. ເຂົາບອກວ່າເຂົາຊິປິດແຕ່ 11 ໂມງ ຕອນນີ້ກາຍລະ ບໍ່ຮູ້ວ່າຊິອອກໄປໄດ້ບໍ່. ຄືມັນເປັນແບບນີ້ຢູ່ຫວຽດນາມເນາະ ຢູ່ຫວຽດນາມຖ້າຮູ້ວ່າຄົນຕ່າງປະເທດເນາະ ຖ້າ ເກັບເງິນ ຄ່າເກັບ ຄ່າເຂົ້າຊົມ ຄ່າທຳນຽມ ຄ່າທຳນຽມຕ່າງໆ ມັນຈະແພງເນາະ ແຕ່ວ່າເຮົາປອມເປັນ ແບບວ່າບໍ່ບອກວ່າເປັນຄົນຕ່າງປະເທດເນາະ ບອກວ່າຄົນຫວຽດ ບໍ່ບອກດອກ. ຖ້າຄືເມື່ອກີ້ເຮົາເຂົ້າມາພີ້ ຖ້າເປັນຄົນຫວຽດນາມເນາະ ຜູ້ໜຶ່ງ 20,000 ດົງ ຄ່າປີ້ເຂົ້າຊົມເນາະ ຄ່າບັດເຂົ້າຊົມຫັ້ນນະ. ແຕ່ວ່າຖ້າເປັນຄົນຕ່າງປະເທດນີ້ 100,000 ຕ່າງກັນສຸດ ໂກງກັນ. ບໍ່ແມ່ນໂກງ ມັນກໍຄົນຕ່າງປະເທດເດ້. ໂອ້ ໂອ້ ເປັນບຸນຕາທີ່ໄດ້ມາເຫັນ. ອັນນີ້ຂອງຝຣັ່ງ ອັນນີ້ນະ ນີ້ກໍວ່າບັນດາຊະນິດອາວຸດຂອງຝຣັ່ງ ທີ່ໃຊ້ເຂົ້າໃນການແບບວ່າໂຈມຕີນີ້. ແລ້ວກໍຂອງຫວຽດນາມເດ້ນີ້ ມີຂອງຫວຽດນາມ ແລ້ວກໍຂອງຝຣັ່ງ ລວມໆກັນໝົດເລີຍ. ອາວຸດທີ່ໃຊ້ໃນສະໝໍລະພູມ ຫຼືວ່າໃຊ້ໃນບັ້ນຮົບຄັ້ງນີ້ນະ ຂອງອັນແມ່ນຫຍັງເກາະ ຂອງຝຣັ່ງເສດ ແລ້ວກໍຂອງຝ່າຍຫວຽດນາມເນາະ ເຂົາກໍມາ ນີ້ໆ ອາວຸດແບບນີ້ຫັ້ນແຫຼະ ເບິ່ງໄປ ອາວຸດແບບນີ້ເຂົາລາກຂຶ້ນເມືອ. ໂອ້ ເຂົາຈະໃຊ້ທະຫານເນາະ ເຂົາຈະໃຊ້ເຊືອກມັດ ອອກກັນ ຈະໃຊ້ທະຫານຫຼາຍໆໝື່ນຄົນ ແລ້ວກໍຈະໃຊ້ອັນເຊືອກມັດ ແລ້ວກໍດຶງຂຶ້ນ ດຶງຂຶ້ນ ດຶງຂຶ້ນ ແລ້ວກໍໂຕນີ້ມັນຊິໄຫຼລົງໄປເຂົາອີກ ແລ້ວກໍເຂົາຈະເອົາອັນຄົນນີ້ນະ ຄົນນີ້ຍອມເສຍສະຫຼະໄປຫ້ອງ ນອນຫ້ອງພື້ນລົດ ຫ້ອງພື້ນ ລໍ້ລົດເລີຍ ລໍ້ນີ້ເລີຍເນາະ ເພື່ອໃຫ້ມັນຢຸດ ເພື່ອບໍ່ໃຫ້ມັນໄຫຼລົງໄປ. ໂອ້ ແລ້ວກໍບາງຄົນກໍແບບວ່າຕອນປົດປ່ອຍໂຕນີ້ເນາະ ບາງຄົນກໍໃສ່ເອົາປືນ ເວລາມັນປືນນີ້ຍິງອອກໄປຫຼາຍໆຄັ້ງ ລູກປືນຍິງອອກໄປຫຼາຍໆຄັ້ງ ມັນຈະຮ້ອນ ແລ້ວກໍຈະແຈ້ງເຫຼັກນະ ແຕ່ວ່າສາມສີ່ຄົນ ເພື່ອບໍ່ມີບ່ອນອັນໄກອັນປືນຫັ້ນນະ ແລ້ວທັງແລ່ນທັງຍິງເດ້ ບາງຄົນຍອມເສຍສະຫຼະ ເອົາບ້ານນີ້ເປັນບ່ອນທີ່ໃຊ້ປືນ ປືນໃຫຍ່ ຫຼາຍໆຄົນແລ້ວກໍຍິງ ຍິງ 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 ແລ້ວກໍຕາຍ ເພື່ອເອົາຊະນະຝຣັ່ງຫັ້ນນະ. ບາງຄົນກໍເອົາອັນໄປອັດຮູລູກປືນ ແບບວ່າເອົາຕົວເອງໄປບັງແລ້ວນະ ເອົາຕົວເອງໄປບັງລູກປືນເລີຍ. ຄົນຫວຽດນາມເນາະ ຄົນຫວຽດນາມ. ວ້າວ ຖືວ່າຄົນຫວຽດນາມສະໄໝກ່ອນນະ ເປັນຄົນທີ່ວ່າສະຫຼະທຸກຢ່າງ ສະຫຼະແບບວ່າສະຫຼະຊີບທຸກຢ່າງເພື່ອປະເທດຊາດຢ່າງດຽວນະ. ທຸກມື້ນີ້ກໍປ່ຽນໄປຫຼາຍ ບໍ່ຄືເກົ່າ ພັດທະນາເລື້ອຍໆເດ້. ເຂົ້າໄປຊົມໃນບໍ່ໄດ້ນີ້ ນີ້ໆ ອັນນີ້ຂອງຫວຽດນາມນີ້ ອັນນີ້ຂອງຫວຽດນາມນີ້. Những loại vũ khí của Việt Nam tham gia chiến dịch Điện Biên Phủ ນີ້ ເຂົາວ່າບັນດາອາວຸດທີ່ເຂົານຳໃຊ້ເຂົ້າໃນບັ້ນຮົບ Điện Biên Phủ ຂອງຫວຽດນາມນີ້. ໂຕນີ້ ໂຕອ້າຍເວົ້ານະນີ້ ປືນໂຕນີ້ລະ ປືນໂຕນີ້. ປືນໂຕນີ້ ໂຕອັນ ໂຕຂາຕັ້ງມັນຫັກ ແລ້ວກໍເຂົາຈະໃສ່ໂຕນີ້ ຈະໃສ່ຄົນ ໃສ່ບ່າ ແລ້ວກໍເຂົາມີຄົນຍິງ ແລ້ວໃສ່ບ່າ ຜູ້ໃສ່ບ່ານັ້ນກໍຮ້ອນ ແລ້ວກໍຕາຍ. ໂອ້ ສະຫຼະປານນັ້ນພຸ້ນນະ ຂົນລຸກ. ແລ້ວກໍທະຫານທີ່ຕາຍໄປເນາະ ທະຫານທີ່ເສຍສະຫຼະໃນບັ້ນຮົບ Điện Biên Phủ ປົດປ່ອຍ Điện Biên Phủ ນີ້ ເຂົາກໍເຮັດໄວ້ວ່າສຸສານໄວ້. ດຽວຊິພາໄປເບິ່ງອີກ ແລ້ວກໍມັນກໍຫຼາຍໆຢ່າງ ຂອງໃຊ້ຕ່າງໆຂອງທະຫານ ຫຼືວ່າຂອງໃຊ້ທີ່ເຂົ້າໃນການປົດປ່ອຍບັ້ນຮົບ Điện Biên Phủ ນີ້ ເຂົາກໍຈະເກັບໄວ້ຢູ່ໃນຫໍພິພິທະພັນປົດປ່ອຍ Điện Biên Phủ ຄືກັນ. ເຂົາ ຊື່ເຕັມໆຂອງຫໍພິພິທະພັນບໍ່ແນ່ໃຈວ່າຈັ່ງໃດເດີ ເຂົ້າໄປເບິ່ງແລ້ວກໍດຽວຊິຖ່າຍອີກຄລິບໜຶ່ງເນາະ. ອັນນີ້ວ່າຖືວ່າເປັນການກັບມາຍ້ອນຄວາມຊົງຈຳ ແລ້ວຍ້ອນມາເບິ່ງຮ່ອງຮອຍປະຫວັດສາດບັ້ນຮົບ Điện Biên Phủ ລະຫວ່າງອັນຝຣັ່ງເສດກັບອັນຫວຽດນາມເນາະ ໃນປີ 1954 ປະມານນີ້ເດີທຸກຄົນເດີເນາະ. ປະຫວັດສາດ ປະຫວັດສາດກໍຄືປະຫວັດສາດເນາະ. ຖືວ່ານ້ອງກໍໄດ້ ຄືວ່າໄດ້ມາຮຽນນຳອາຈານຄົນໜຶ່ງ ແລ້ວກໍໄດ້ມາຍ້ອນປະຫວັດສາດ. ແຕ່ວ່າຂໍ້ມູນຫຼາຍໆຢ່າງຍັງບໍ່ຄົບຖ້ວນເນາະ. ອັນນີ້ຕາມທີ່ຂ້ອຍຮູ້ ຕາມທີ່ຂ້ອຍໄດ້ອ່ານຕາມນີ້ ແລ້ວກໍສະຫຼຸບຫຍໍ້ໆປະມານນີ້ເນາະ. ມັນເປັນກັນແບບວ່າ ເປັນບານຮົບຄັ້ງສຸດທ້າຍຂອງຝຣັ່ງເສດເນາະ. ຖ້າວ່າປະລາໄຊຜິດກໍປະລາໄຊເລີຍ ໃນທີ່ສຸດກໍປະລາໄຊຄືກັນເນາະ ຢ່າງທີ່ບອກໄປເນາະ. ມັນເປັນຖານທັບສຸດທ້າຍ. ເວລາເຂົາຈະໂຍນອາຫານແມ່ນຫຍັງ ເຂົາກໍຈະໃສ່ໂຍນນະລົງມາ ຈະໃສ່ເຄື່ອງບິນເນາະ ປ້ອນອາຫານ ປ້ອນອາວຸດແມ່ນຫຍັງ. ແຕ່ວ່າຫວຽດນາມເໜືອລ້ອມໝົດແລ້ວ. ໃສ່ຮູ້ບໍ່ທະຫານເທົ່າໃດ? ໃສ່ທະຫານເປັນ 2-3 ແສນຄົນເນາະ. ຂຶ້ນມາແຕ່ຮ່າໂນ້ຍ ຂຶ້ນມາແຕ່ທາງໄທບິງພຸ້ນ ພາກໃຕ້ ຂຶ້ນມາແຕ່ໄທງວນເນາະ ໃສ່ລົດຖີບ. ບາງຄົນກໍຕັ້ງຈຸຜູ້ຍິງ ຈຸຊາວບ້ານ ເຂົາກໍໃສ່ລົດຖີບນີ້ເນາະ ຍູ້ຕາງເຂົ້າສານຜູ້ລະ 50 ໂລ 50 ໂລ ເພື່ອມາລຳລ້ຽງທະຫານຢູ່ນີ້. ໂອ້ ມາປະມານ 3 ແສນປາຍຄົນ ເພື່ອມາປົດປ່ອຍຕົວນີ້ນະ ລວມທັງທະຫານ ແລ້ວກໍລວມທັງຄົນລຳລ້ຽງສະບຽງອາຫານ. ສຸດຍອດເລີຍ. ຫຼືວ່າໃສ່ ຊື່ວ່າຈັ່ງໃດ ເຂົາໃສ່ແບບວ່າກອງທັບຄົນຫັ້ນນະ ຫຼາຍໆ ແລ້ວກໍລ້ອມແລ້ວນະ. ອໍ ຄວາມແບບວ່າຫວຽດນາມເໜືອ. ນີ້ຄືສິ່ງເສດເຫຼືອເນາະ ຢ່າງທີ່ບອກໄປແຫຼະທຸກຄົນເນາະ. ຄຳວ່າສົງຄາມເນາະ ມັນບໍ່ມີດີເນາະ ບໍ່ດີຕໍ່ຝ່າຍໃດນະ ຕ່າງຝ່າຍຕ່າງແບບວ່າເສຍ ມັນເສຍປະໂຫຍດ ມີແຕ່ເສຍກັບເສຍເນາະ ມີແຕ່ເສຍກັບເສຍ. ເພາະສະນັ້ນ ຢ່າເຮັດໂລກນີ້ສົມບູນແບບ ບໍ່ສົມບູນແບບກໍບໍ່ຕ້ອງໃຫ້ມັນເກີດສົງຄາມ. ໂອເຄທຸກຄົນ ເຈີກັນໃນຄລິບໜ້າທຸກຄົນ. ດຽວຊິໄປຫໍພິພິທະພັນຕໍ່ເນາະ ຕິດຕາມຄລິບຕໍ່ໄປ. ສະບາຍດີ.